ໃນວັນທີ 14 ສິງຫານີ້, ຫ້ອງຄຸ້ມຄອງສຳມະໂນຄົວກໍ່ສ້າງຮາກຖານປ້ອງກັນຄວາມສະຫງົບແຂວງສາລະວັນ ໄດ້ມີກອງປະຊຸມສະຫຼຸບຕີລາຄາຄືນວຽກງານ 6 ເດືອນຕົ້ນປີ 2019 ແລະ ຜ່ານທິດທາງແຜນການ 6 ເດືອນທ້າຍປີ. ພາຍໃຕ້ການເປັນປະທານຂອງທ່ານ ພັນໂທ ຄຳໂກ ທົງຄຳຫານ ຮັກສາການຫົວໜ້າຫ້ອງຄຸ້ມຄອງສຳມະໂນຄົວກໍ່ສ້າງຮາກຖານປ້ອງກັນຄວາມສະຫງົບແຂວງ, ໃຫ້ກຽດເຂົ້າຮ່ວມກອງປະຊຸມຂອງທ່ານ ພັນໂທ ສຸພາ ສີທິປັນຍາ ຮອງກອງບັນຊາການປ້ອງກັນຄວາມສະຫງົບແຂວງ, ມີບັນດາຫ້ອງກອງພັນກອງບັນຊາການປ້ອງກັນຄວາມສະຫງົບເມືອງ, ພະແນກໜ່ວຍງານທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມດັ່ງກ່າວ, ທ່ານ ພັນໂທ ສົມໄຊ ລາຊະພົງ ຮອງຫ້ອງສຳມະໂນຄົວກໍ່ສ້າງຮາກຖານປ້ອງກັນຄວາມສະຫງົບແຂວງ ໄດ້ຂຶ້ນຜ່ານບົດສະຫຼຸບກ່ຽວກັບການເຄື່ອນໄຫວ ແລະ ການຈັດຕັ້ງປະຕິບັດວຽກງານ 6 ເດືອນຕົ້ນປີ, ໂດຍສະເພາະທ່ານໄດ້ຍົກໃຫ້ເຫັນວຽກງານທີ່ພົ້ນດິນ ເຊິ່ງປະຊາຊົນບັນດາເຜົ່າບໍ່ທັນເຂົ້າໃຈແຈ້ງ ກ່ຽວກັບການປະກອບເອກະສານຍົກຍ້າຍລະຫວ່າງແຂວງຕໍ່ແຂວງ, ເມືອງຕໍ່ເມືອງ, ການເຮັດປຶ້ມສຳມະໂນຄົວ, ການອອກບັດປະຈຳຕົວຂອງປະຊາຊົນ, ສ່ວນຫຼາຍຍັງເພິ່ງພານາຍໜ້າ ເປັນຜູ້ອຳນວຍຄວາມສະດວກໃຫ້ຕົນເອງ. ໄລຍະຕໍ່ໄປ, ພະນັກງານຫ້ອງຄຸ້ມຄອງສຳມະໂນຄົວກໍ່ສ້າງຮາກຖານປ້ອງກັນຄວາມສະຫງົບແຂວງ ຮຽກຮ້ອງເຖິງບຸກຄົນ ແລະ ຄອບຄົວຜູ້ຕ້ອງການຍົກຍ້າຍ ໃຫ້ເຂົ້າມາພົວພັນເອົາເອກະສານນຳພະແນກຄຸ້ມຄອງສຳມະໂນຄົວຍົກຍ້າຍຖິ່ນຖານໂດຍກົງ. ຖ້າຫາກຕ້ອງການອອກປຶ້ມສຳມະໂນຄົວ ໃຫ້ເຂົ້າໄປພົວພັນເອົາເອກະສານນຳພະແນກສຳມະໂນຄົວຢູ່ປ້ອງກັນຄວາມສະຫງົບເມືອງ ຫຼື ຫ້ອງການປ້ອງກັນຄວາມສະຫງົບບໍລິການປະຊາຊົນໃກ້ກັບບ້ານທ່ານ. ຖ້າຄອບຄົວໃດມີຄວາມຕ້ອງການຢາກອອກບັດປະຈຳຕົວ ໃຫ້ນຳເອົາປຶ້ມສຳມະໂນຄົວຂອງຕົນເອງທີ່ມີແລ້ວ ເຂົ້າມາປະກອບເອກະສານຢູ່ພະແນກທະບຽນປະຫວັດອອກບັດປະຈຳຕົວ. ໃນນັ້ນຈະມີການສອບປະຫວັດ, ຈ່າຍຄ່າທຳນຽມ 35,000 ກີບ ແລ້ວຄອຍວັນກຳນົດເອົາບັດປະຊາຊົນຂອງຕົນຕາມເວລານັດໝາຍ. ສະເພາະການຍົກຍ້າຍລະຫວ່າງແຂວງຕໍ່ແຂວງ, ເມືອງຕໍ່ເມືອງ ກໍໃຫ້ມີເອກະສານຮັບຮອງເອົາຈາກອົງການຈັດຕັ້ງບ້ານ, ເມືອງ, ແຂວງ ທີ່ຜູ້ກ່ຽວຈະຍ້າຍມາຢູ່ໃຫ້ລະອຽດຖີ່ຖ້ວນ ແລະ ຈຶ່ງນຳເອົາເອກະສານທີ່ຕົນປະກອບນັ້ນ ເຂົ້າເຊັນອົງການຈັດຕັ້ງທີ່ຕົນອາໄສຢູ່ໃນປັດຈຸບັນ, ໂດຍມີການຜ່ານພະແນກພາຍໃນຂອງເມືອງ, ປ້ອງກັນຄວາມສະຫງົບເມືອງ ແລະ ຜ່ານຕາມຂັ້ນຕອນຂອງອົງການຈັດຕັ້ງຕ່າງໆ ທີ່ລະບຸໄວ້ໃນເອກະສານ. 6 ເດືອນຜ່ານມາ, ຫ້ອງດັ່ງກ່າວ ແລະ ບັນດາເມືອງໄດ້ພ້ອມກັນເຄື່ອນໄຫວ ແລະ ຈັດຕັ້ງປະຕິບັດວຽກງານເກັບກຳຂໍ້ມູນໃນທົ່ວແຂວງຂອງຕົນມີ 579 ບ້ານ, 84,193 ຫຼັງຄາເຮືອນ, ກວມເອົາ 91,090 ຄອບຄົວ, ມີພົນລະເມືອງທັງໝົດ 417,298 ຄົນ, ຍິງ 213,013 ຄົນ, ຈົດທະບຽນສຳມະໂນຄົວສຳເລັດແລ້ວ 1,868 ຄອບຄົວ, ສຳພາດຂໍ້ມູນເຂົ້າແບບຟອມທັນສະໄໝມີ 1,341 ຄົນ, ພົນລະເມືອງຍົກຍ້າຍສຳມະໂນຄົວຈາກຕ່າງແຂວງມີ 185 ຄອບຄົວ, ອອກບັດປະຈຳຕົວໃຫ້ປະຊາຊົນໄດ້ 9,457 ຄົນ, ເກັບກຳ ແລະ ຄຸ້ມຄອງຈຳນວນພົນຊາວຕ່າງປະເທດມີ 76 ຄອບຄົວ, ສ້າງຄອບຄົວ ແລະ ບ້ານປ້ອງກັນຄວາມສະຫງົບດີໄດ້ 39 ບ້ານ, ເກັບກຳສະຖິຕິຜູ້ປະກອບການເຮືອນພັກໂຮງແຮມມີ 58 ຫຼັງ, ຮ້ານກິນດື່ມ, ຮ້ານບັນເທີງ, ຮ້ານສ້ອມແປງລົດ, ຮ້ານເສີມສວຍ, ຮ້ານອາຫານຣີສອດ ມີ 360 ຮ້ານ, ທ້ອນໂຮມອາວຸດລ່າເນື້ອ 213 ກະບອກ. ພ້ອມນີ້ ຜູ້ເຂົ້າຮ່ວມກອງປະຊຸມຈາກແຂວງ ແລະ ເມືອງ ກໍມີການປະກອບຄຳຄິດເຫັນໃສ່ບົດສະຫຼຸບຂອງກອງປະຊຸມຢ່າງກົງໄປກົງມາ ແລະ ໄດ້ເຫັນດີເປັນເອກະພາບຮັບຮອງເອົາທິດທາງແຜນການ 6 ເດືອນທ້າຍປີ ທີ່ຈະເລັ່ງມືປະຕິບັດ ສີ່ເນື້ອໃນ, ສີ່ຄາດໝາຍ, ສີ່ແຜນງານໃຫຍ່ ໂດຍຕິດພັນກັບ 41 ໂຄງການທີ່ກະຊວງປ້ອງກັນຄວາມສະຫງົບວາງອອກໃຫ້ສຳເລັດ. ສືບຕໍ່ປັບປຸງການຈັດຕັ້ງຂັ້ນພະແນກໜ່ວຍງານ, ປັບປຸງກຳລັງປ້ອງກັນຄວາມສະຫງົບເຄິ່ງອາຊີບ ແລະ ຈະອອກມາດຕະການທີ່ເຂັ້ມງວດຕໍ່ນາຍໜ້າທີ່ເກັບເງິນເຮັດປຶ້ມສຳມະໂນຄົວ, ເຮັດບັດປະຊາຊົນ ແລະ ອື່ນໆແພງເກີນໄປ. ທັງນີ້ກໍເພື່ອປົກປ້ອງ ແລະ ຮັກສາສິດຜົນປະໂຫຍດອັນຊອບທຳຂອງປະຊາຊົນຢ່າງແທ້ຈິງ.